ເຄເນາະ ສະບາຍດີເນາະພີ່ນ້ອງ, ອັນນີ້ກໍກຳລັງລົງໄປຈາກສວນເນາະ ລົງໄປຈາກທົ່ງພູເນາະ. ອັນນີ້ຄືເສັ້ນທາງເນາະພີ່ນ້ອງ, ອັນນີ້ຄືບັນຍາກາດເນາະ, ອັນນີ້ຄືເສັ້ນທາງທີ່ເຮົາລົງໄປເນາະ. ອັນນີ້ກໍກຽມເຮົາຊິລົງພູເນາະ, ອັນນີ້ຄືແບບນີ້ເນາະເສັ້ນທາງ. ໂອເຄ ກັບຕົວນີ້ນີ້ແຫຼະ ກັບຕົວນີ້ນີ້ແຫຼະ ເລີ່ມແຕ່ນີ້. ໂອ້ ນີ້ເນາະ ໂອ້ ພີ່ນ້ອງ ໄປໝູ່ບ້ານລັບແລເນາະພີ່ນ້ອງ, ມາເບິ່ງ ມາເບິ່ງໝູ່ບ້ານລັບແລເນາະ. ອັນນີ້ກໍໝູ່ບ້ານລັບແລເນາະ ອັນນີ້. ອັນນີ້ຄືເສັ້ນທາງ. ພີ່ນ້ອງເນາະ, ຕອນນີ້ເຮົາກະຢູ່ເຂດປາກຊ່ອງເນາະ, ອັນນີ້ກະຢູ່ບ້ານທົ່ງກະລົງເນາະ, ບ້ານທົ່ງກະລົງ. ຕອນນີ້ເຮົາກຳລັງຊິເຂົ້າໄປໝູ່ບ້ານລັບແລອັນນີ້ເນາະ, ຫ່າງຈາກທົ່ງກະລົງປະມານ 2 ຫຼັກ ປະມານ 2 ຫຼັກເນາະ, ປະມານ 2 ຫຼັກປາຍ ປະມານນີ້ແຫຼະ. ດຽວນີ້ເຜົ່າໄທແດງບໍ່ທັນມີຜູ້ປະກາດຂ່າວປະເສີດໃຫ້. ອັນນີ້ຈະເປັນໝູ່ບ້ານຂອງເຜົ່າໄທແດງເນາະ, ຢູ່ນີ້ກໍປະມານຢູ່ມີເຈັດຄອບຄົວເນາະ, ຫ່າງຈາກທົ່ງກະລົງປະມານວ່າ 2 ຫຼັກ. ອັນນີ້ຈະເປັນລັບແລ ມັນເປັນເຂດພູເຂດຜາ. ຢູ່ນີ້ກໍມີແຕ່ເຈັດຄອບຄົວເນາະ, ແຕ່ວ່າຕອນນີ້ອາດຈະບໍ່ເຫັນຄົນເນາະ, ເຂົາໄປໃສເນາະ. ຕອນນີ້ເຮົາກໍເຫັນແຕ່ເຮືອນ ແລ້ວກໍ ອັນນີ້ຈະເປັນ ຄິດ ສຳລັບຂ້ອຍລະຄິດວ່າມັນລັບແລທີ່ສຸດແລ້ວເນາະ, ເພາະວ່າເຂດນີ້ມັນເປັນເຂດຫ່າງໄກສອກຫຼີກຫັ້ນນະ. ອັນນີ້ຈະເປັນໜ່ວຍພູອ້ອມເບິດເນາະ, ອັນນີ້ຈະເປັນບ້ານຂອງເຜົ່າໄທແດງເນາະ. ເປັນບ້ານຂອງເຜົ່າໄທແດງ ມີຢູ່ເຈັດຄອບຄົວ. ຈະເປັນເຮືອນທີ່ເຂົາເຈົ້າເຮັດໃຫ້ເນາະ. ສຳລັບ ອັນນີ້ມັນຂຶ້ນກັບເມືອງປາກຊ່ອງ. ອັນນີ້ກໍກາເຟເຂົາບໍ່? ເປັນກາເຟເຂົາເບິດ. ໂອ້ ອັນນີ້ເປັນຂອງເຂົາເອງ. ນີ້ຈະເປັນສວນກາເຟຂອງເຂົາ. ອັນນີ້ເຂົາກໍປູກກາເຟເນາະ, ໜ້າຈະເປັນແບບ ແຖວນີ້ກໍອຸດົມສົມບູນຢູ່, ຮູ້ສຶກວ່າມັນແບບ ມັນເຢັນນະ ມັນເຢັນເນາະ ເພາະມັນຢູ່ເຂດເມືອງປາກຊ່ອງ. ອັນນີ້ຈະເປັນເຮືອນ ເບື້ອງນີ້ຈະສາມຄອບຄົວ ສາມບໍ່ ຫຼືວ່າສີ່ ເບື້ອງນີ້ສາມເນາະ ໜຶ່ງ ສອງ ສາມ ອັນນີ້ເບື້ອງນີ້ສາມຄອບຄົວ ແລ້ວກໍມີອີກເບື້ອງນີ້ ເບື້ອງນີ້ສາມ ເອົ້າ ສີ່ເນາະ ສີ່ຄອບຄົວເບື້ອງນີ້ ສີ່ຄອບຄົວ. ອັນນີ້ຈະເປັນຜູ້ທີ່ພາເຮົາໄປເນາະ ພາເຮົາໄປເບິ່ງສວນ ແລ້ວກໍໄປໝູ່ບ້ານນີ້ເນາະ ໝູ່ບ້ານລັບແລນີ້. ເພາະວ່າໄປຜູ້ດຽວຮູ້ສຶກວ່າມັນຢ້ານເນາະ ມີເຈົ້າຖິ່ນພາໄປນຳເນາະ. ໂອເຄເນາະ ອັນນີ້ເຮົາກໍກຳລັງຊິກັບແລ້ວເນາະ ເພາະວ່າຈັກໜ້ອຍນີ້ເຮົາກໍຊິຂຶ້ນເມືອເມືອງປາກຊ່ອງ ແລ້ວກໍຊິລົງໄປປາກເຊເນາະ. ຫຼັງຈາກເຮົາອອກຈາກໝູ່ບ້ານລັບແລນີ້ແລ້ວ ກໍຊິໄປທົ່ງກະລົງກ່ອນ. ໂອເຄ ມາພີ່ນ້ອງ ສ່ຳນີ້.